ລົມ ມາເອົາໂລດເລີຍນີ້. ແຕ່ວ່າອັນສອງຫໍນັ້ນລ້ານສອງ 1,200,000 ທາດລົມນີ້ນັ້ນ ສອງຫໍນັ້ນ ປັດປິດຖິ້ມບໍ່? ມາໂກຍ ມາໂລດແຫຼະຫັ້ນເດ້ ຊິຝາກໄປໃຫ້ເຂົາສອງຫໍຢູ່ວຽງຈັນນັ້ນ 1,200,000 ລະ ຈັກມື້ໃດລະ ວ່າບາງເທື່ອກໍມື້ອື່ນ ລາວຝາກເງິນມາແລ້ວເດ້. ຝາກເງິນມາກ່ອນແຫຼະ ບໍ່ຍາກດອກອັນນີ້. ບໍ່ຕຸ ທີ່ວ່າເອົານ້ຳຢາງນັ້ນມາປຶບ ເອົາມາປົງຂາຍເລີຍບໍ່ ຫຼືວ່າຍັງກ່ອນ ເອົາໂຕນັ້ນໄປກິນເບິ່ງກ່ອນ? ເອົາໂຕອັນ 600,000 ນະມາພ້ອມ ມາຕັ້ງຂາຍ ແມ່ນບໍ່ປົງ ມາຕັ້ງຂາຍນ້ອຍ ຂາຍຊັດຈະ ບາດນີ້ມັນເຊົາມັນດີແລ້ວກໍ 1,655,000 ແລ້ວ ຄັນວ່າຄືເຫັນນະກໍແລ້ວແຕ່ ເຈົ້າ ວ່າ ໂອ້ຍ ຜົວເຊົາເປົ່າດີຍ້ອນລາວແຫຼະ ຊິວ່າ ອັນນັ້ນກໍ ຄືກັນກັບອັນຢູ່ວຽງຈັນ ລາວຜູ້ເປັນ ນ້ຳຈິດນ້ຳໃຈເນາະ ແມ່ນເນາະ ອ້າຍເນາະ. 2 ລ້ານປາຍ ເອົານຳລາວນີ້ ດອກໄມ້ຫົກຫໍເນາະ. ບາດນີ້ລາວເອົາເງິນຝາກມາໃຫ້ແລ້ວ ບາດນີ້ມັນດີແລ້ວ ລາວຍັງຝາກເອົາໄມ້ຄືນມາໃຫ້ຂາຍອີກເດ. ຂ້ອຍກໍຊິມາໃຫ້ລູກເຈົ້ານີ້ແຫຼະ ໂຕນີ້ນະ ອັນນີ້ຢູ່ໃນເຮືອນຫັ້ນກໍຍັງຢູ່ສອງ ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກ່ອນຄືເກົ່າຄືເດີມພີ່ນ້ອງ ເພາະວ່າມີແຂກມາແຕ່ບ່ອນອື່ນວ່າຢາກໄດ້ຂອງດີ ຫຼືວ່າຢາດີ ແບບວ່າຮັກສາປະເພດວ່າເປັນໂລກ ເປັນເປຍ ເປັນລອຍພີ່ນ້ອງ ລາວວ່າກາລັນຕີວ່າ ຮັກສາໄດ້ 100% ພີ່ນ້ອງ. ມື້ນີ້ເຮົາຈະໄປຟັງ ໄປເບິ່ງໄປຟັງນຳກັນວ່າ ຕູ້ກ່ອນເຂົາຈະມີຈິງຫຼືບໍ່. ເຮົາມາຟັງເບິ່ງວ່າລາວຊິຄຸຍຈັ່ງໃດ ລາວຊິວ່າຈັ່ງໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມວ່າລາວມີຈິງຫຼືບໍ່ພີ່ນ້ອງ. ໄປເບິ່ງໄປນຳກັນເລີຍ. ເຫັນອັນຂອງລາວຫັ້ນນະ ແຕ່ວ່າເອັນອ່ອນໂລະໆເລີຍນີ້ນະ ເອັນອ່ອນ ໂຕລະນັ່ງ ເອັນອ່ອນເບິດໂລດແລ້ວ ຕ້ອງໃຫ້ລະຫຍັບມາ. ບໍ່ນະ ເປັນຫຍັງເນາະ. ໂອ້ຍ ຮ້ອນເຫັນບໍ່ຫັ້ນ ໝູ່ເຈົ້າວ່າອັນຝົນຊິບໍ່ຕົກ ມື້ນີ້ມັນຕົກຢູ່ແລ້ວ. ຈັ່ງວ່າຂ້ອຍນັ້ນ ມາຢ້ຽມຢາມເພິ່ນ ຄັນມັນເປັນແນວນີ້ນັ້ນ ຂ້ອຍຢາກໃຫ້ເຈົ້ານັ້ນໄປຂໍນ້ຳມະຍາງນຳເຂົານະ ແຕ່ກ່ອນນ້ຳມະຍາງອັນໃສອ່ອນ ມີນ້ຳມະຍາງ ຢູ່ບ້ານອັນມະເຈືອດນີ້ບໍ່ອຶດດອກກົງຍາງ ແລ້ວກໍໃຫ້ໝໍນີ້ພາໄປຂໍ. ນັ້ນແຫຼະ ເຈາະເອົາ ເຈົ້າ ຢູ່ໄປຂໍນຳເພິ່ນນີ້ແຫຼະ ເຈາະເປັນຄຸມຂີ້ຢາງແຫຼະ. ສົມມຸດວ່າເຮົາເຈາະ ຍາມນີ້ແຮງອອກໄວ ເຈາະແລ້ວກໍເຈາະມາເຊົ້າມາແລງເອົາກໍໄດ້. ເຈົ້າ ບໍ່ໄດ້ຫຼາຍ ໃຫ້ໄດ້ອັນແກ້ວ ຍາງບໍ່ໄດ້ຫຼາຍເດ້ແຖວນັ້ນອ້າຍ ທີ່ວ່າແລ່ນຜ່ານກໍເຫັນຢູ່ດອກ. ຂ້ອຍຊິເອົາຢາບອງໃສ່ແລ້ວເມືອແລ້ວ ໃຫ້ມັນກິນແດ່ ທາແດ່ນັ້ນນະ ກະໂຕມັນນະ. ເຈົ້າ ຍັບດູຄິວຢາ ຄັນວ່າມັນໄດ້ຫຼາຍບາດນີ້ແລ້ວ ເອົາຄົນດອກນັ້ນ ຂອນດອກເຮົາ ໄມ້ດອກຫັ້ນນະ. ເຈົ້າ ມາແລ້ວຕຳຂະລົນໃສ່ກັນແລ້ວ ແລ້ວມັນຂຶ້ນແບບນີ້ນະ ນີ້ໆໆ ແລ້ວຍ່າງໂລດ ແຮງເຊົາໄວຄັນຍ່າງ ຍ່າງເລີຍບໍ່ເຈົ້າ? ຍ່າງນ້ຳມະຍາງນັ້ນ. ເຈົ້າ ແປວ່າເຮົາເອົາເຂົ້າມາຕາລາງນີ້ແລ້ວໃຫ້ມັນນອນນີ້ນະ. ນອນຢູ່ນີ້ ໝອນນອນ ບໍ່ໃຫ້ມັນຫ່າງຊ່ຳນີ້ເດີ. ເຈົ້າ ອັນຕຽງບ່ອນມັນນອນນະ ແລ້ວເອົາໝອນເອົາຫຍັງມາໃຫ້ມັນນອນ ພິກທັງຂ້າງ ພິກທັງຫຼັງມັນນີ້ແຫຼະ ພິກໄປພິກມານີ້ແຫຼະ. ເຈົ້າ ນີ້ແຫຼະ ກະແປວ່າເຮົາເອົາໄມ້ດອກນັ້ນປົນກັບຂີ້ຍາງແລ້ວ ເອົາຍ້າຍຂຶ້ນມາຈົນຮອດຫົວມັນພີ້. ກໍບໍ່ແມ່ນວ່າຊິເອົາແຮງດອກ ເອົາພໍພຽງວ່າມັນ ອັນຊ່ຳເຮົາໄຕ້ອັນນີ້ແຫຼະ ຊ່ຳທຽນຊ່ຳຫຍັງເຮົານີ້ແຫຼະ ເພາະມັນແຫ້ງ. ເອົາລົງພື້ນເລີຍບໍ່ເຈົ້າ? ເອົາລົງພື້ນນີ້ແຫຼະ ເຈົ້າ ອັນໄມ້ອັນໃດ ພື້ນນີ້ແຫຼະ ພື້ນຕຽງເຮົານອນນີ້ແຫຼະ. ເຈົ້າ ແຕ່ໃຫ້ມັນອຸ່ນນະ. ບໍ່ຍາກດອກອ້າຍ ເພາະວ່າຄັນເຮົາຈື່ບໍ່ໄດ້ ເຮົາກໍອັນນັ້ນໂທມາຖາມເພິ່ນອີກ. ຢ້ານວ່າມີ ນີ້ ບ່ອນນີ້ລະນອນເນາະ ນີ້ນອນນີ້ນະ. ເຮົາດັງໄຟຢູ່ຕາລາງ ເຂົາຊິເວົ້າແລ້ວ ດັງໄຟກໍແມ່ນນະ ເອົາຜ້າຫົ່ມຫຼືວ່າຫຍັງມາກວບມັນນີ້ໂລດ ໃຫ້ມັນ ອາຍໂຕນັ້ນມັນເທົ່າເຂົ້າມາເລີຍ. ໂອ້ຍ ບໍ່ໄດ້ເຫິງ ຂ້ອຍຊິບອກໃຫ້ ຫາກຂ້ອຍຊິໃຊ້ໃຫ້ດອກ ອັນເລື່ອງຮາກໄມ້ນັ້ນ ແລ້ວເອົາມາຊະກ່ອນ ອັນຂີ້ມະຍາງນັ້ນ ເອົາມາໃຫ້ຂ້ອຍພີ້. ໜຶ່ງ ອັນສອງມາແລ້ວກໍ ຂ້ອຍກໍຊິມີອັນນັ້ນ ຫາເຫຼົ້າອັນເຂົ້າຕົ້ມໝໍ້ນ້ອຍນັ້ນມາໃຫ້ຂ້ອຍແດ່. ເຈົ້າ ຂ້ອຍຊິເຮັດຢາໃຫ້ມັນ ອັນນັ້ນຢາ ແປວ່າເປັນເຮັດຢາລູກກອດອັນນັ້ນ ກິນເຊົ້າກິນແລງ. ຊວນບໍ່ເຈີດ ບໍ່ເຈີດໄປໄດ້ສະເໝີ ມື້ໃດກໍໄດ້. ນີ້ ຊວນເອົາໂລດນີ້. ເຈົ້າ ລາວມາຫາຂ້ອຍນີ້ ລາວມາລົງອັນນີ້ລະ ແຕ່ລະມື້ລະ. ຮະ? ຂ້ອຍກໍຕິດຕາມບ່າວຕຽງ ເຫັນເຈົ້າຕະຫຼອດຢູ່ໃນຢູທູບນີ້ນະ. ຂ້ອຍນະມັນບໍ່ໄດ້ຂາດມື້ນີ້ ເຂົາມາເອົານີ້ ເພາະວ່າສອງມື້ແລ້ວຂ້ອຍເມືອບ້ານເມຍຂ້ອຍ ເມຍຂ້ອຍແລ້ວນີ້ໄປທີ່ນີ້ນະ ເມືອບ້ານເມຍນີ້ ເມືອແລ້ວກໍບໍ່ໄດ້ສູບ ຢາບໍ່ໄດ້ສູບ ເຫຼົ້າບໍ່ໄດ້ກິນ ຍອມໂຕນີ້ນັ້ນ. ຈັ່ງວ່າໃນນີ້ນັ້ນ ຂ້ອຍຍັງເຫັນບ່າວເຈືອດມາປ້າວ່າ ເພິ່ນເລີຍໂທຫາເຈົ້າ ໄດ້ຄຸຍກັນເດີວ່າ ຄຸຍກໍຄຸຍວ່າ ໂອ້ຍ ຄັນວ່າມັນເປັນໃໝ່ນັ້ນ ບໍ່ເກີນໃນອາທິດສອງອາທິດເຊົາໂລດ. ເຮົາບໍ່ຮູ້ແຕ່ກີ້ກໍບໍ່ຮູ້ ຂ້ອຍນັ້ນບໍ່ໄດ້ ເພິ່ນນີ້ແຫຼະໄປດອງຫຼານແລ້ວໄປຮູ້ກັບເພິ່ນ ລົມກັບເພິ່ນ. ເຮົາບໍ່ໄປດອງ ລູກນ້ອງສາວຫຼານນີ້ແຫຼະ ຈັ່ງຮູ້ກັບເພິ່ນ. ວ່າອາການເປັນນີ້ ຢາກເປັນລອຍ ເປັນບວມ ເປັນຕັບ ເປັນປອດ ເປັນຫຍັງ ປົວໄດ້ເບິດ. ຂ້ອຍກໍຢາກຖາມ ແຕ່ກີ້ຢາກຖາມບ່າວຕຽງຢູ່ນະ ວ່າຈະເຮືອນເຊນູໝ່ອງໃດ ຫ້ວຍເມົາ ກຸດແຂບ ໄປທາງໃດ ຢາກຖາມ ຢາກມາຢູ່. ໄປເບິ່ງໃນຢູທູບເຫັນ ບໍ່ຈັກດອກ ບ່າວຕຽງບໍ່ໄດ້ເຂົ້າມາຫາຂ້ອຍຈັກເທື່ອ ມີແຕ່ ບໍ່ເຄີຍມາດອກບ່າວຕຽງ. ບໍ່ໄດ້ເຂົ້າມາ. ບ່າວຍາວ ບ່າວຍາວເພິ່ນນັ້ນແຫຼະ. ບ່າວຍາວກໍບໍ່ມາ ບໍ່ໄດ້ມາ. ບ່າວຍາວກໍບໍ່ໄດ້ມາ ບ່າວຕຽງບໍ່ໄດ້ມາ. ມີແຕ່ພໍ່ແພດ ມາແຕ່ບ່າວແພດ ບ່າວຄຳໄພ ບ່າວພອນ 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 ແລ້ວກໍທິດອ່ອງ ສາວນົກ ແລ້ວກໍຄົນໃນເຊນູ ແລ້ວກໍສອງສາມຜູ້ໃດຫາກ ບ່າວພະສັງບໍ່ອັນມາເອົາ ມາຊຸດນັ້ນນະ. ໃສ ມາພ້ອມໃຜ? ເອົາ ຖາມເຈົ້າ ມື້ເຂົາມາສອງຄົນນັ້ນເດ້ ແມ່ຍິງ ຜົວກັບເມຍນັ້ນເດ້. ສາວລາກັບບ່າວຫຍັງແຫຼະ? ຜູ້ຍິງ ສີລັດ ກັບອັນສາວບ້ານໂຄກ ສາວເມຍ ສາວເມຍ ສາວຫຍັງບ້ານໂຄກນັ້ນ ສາວເມຍ. ສາວນັ້ນກໍມາ ໂອ້ຍ ມັນຈັ່ງ 10 ນະ ມາເອົານັ້ນຂ້ອຍນີ້ລົງນີ້ ແລ້ວກໍບ່າວໜອມ ບ່າວເຈີດ ບ່າວແຫຼ້ ສາວນົກ ມານັ້ນ ບໍ່ແມ່ນວ່ານ້ອຍດອກ ຫຼາຍຄົນຢູ່ ມາກໍນັ້ນ ຂ້ອຍບໍ່ໄດ້ນັ້ນດອກ ລູກຫຼານມາແລ້ວກໍຢາກໄດ້ ແລ້ວກໍເອົາ ເຂົາມັກ ເຂົາມັກເບິ່ງ ຂ້ອຍນະໄປໃສເຂົາຈັກເບິດ. ຂຶ້ນເຊໂປນ ເມືອງພີນ ເມືອງນອງ ວິລະ ໄປນີ້ກໍເຂົາຮູ້ໂລດວ່າ ເອີຍ ນີ້ຕູ້ກ້ອນ ເຂົາວ່າ ເອີຍ ເດັກນ້ອຍໆ ເຂົາກໍຮູ້ ເຂົາຫຼິ້ນອັນນີ້ເດ້. ແລ້ວກໍເລີຍວ່າມາຮອດແລ້ວກໍຢາກຖາມເພິ່ນຕອນແລກຫັ້ນ ກໍເລີຍວ່າ ເອົ້າ ເພິ່ນວ່າໄດ້ຫັ້ນນະ ກໍເລີຍໄປມື້ນັ້ນ ມື້ວານຊືນໄປນະ ກໍເລີຍປຶກສາເອື້ອຍເພິ່ນ ແລ້ວວ່າຄັນເຈົ້າໄດ້ມາໃຫ້ຂ້ອຍນັ້ນ ປະມານຄືວ່າມາສົ່ງມື້ນີ້ ມື້ອື່ນມາເອົາກໍໄດ້ ບໍ່ໄດ້ເອົາມືພ້ອມບໍ່ໄດ້ໃດ໋. ຂ້ອຍເພື່ອຂ້ອຍຊິອັນບອງປະແມ່ນໃຫ້ມັນຄືນໜຶ່ງສາກ່ອນ ຂ້ອຍຊິໃສ່ ຂ້ອຍຊິເອົາຄັກສາກ່ອນ ມັນປຸກໆເນາະ ຈັ່ງຊິເອົາເມືອໃສ່ມັນໃຫ້ມັນເຫັນກັບຕາເຈົ້າລອງເບິ່ງ. ເຈົ້າ ຢ່າໃຫ້ມັນຍ່າງໄດ້. ຄາຍນ້ອຍມານັ້ນ ຂ້ອຍບອກເຈົ້າເມຍໂລດນີ້ 600,000 ເຈົ້າ 600,000 ກີບເຮົານີ້. ກໍທຳມະດາເນາະ. ທຳມະດາ. ແລ້ວມາຕັ້ງເອົາໂລດ ເຈົ້າເອົາອັນນັ້ນ ນ້ຳມັນຍ່າງມາມື້ໃດມາອັນນັ້ນໂລດ. ຊ່ຳນີ້ເນາະ ອ້າຍ ເງິນຊ່ຳນີ້ເນາະ. ທຳມະດາ ທຳມະດາໄດ໋ນີ້. ແມ່ນໆ ບັດປົວເຊົາເປົ່າດີແລ້ວນະ ແລ້ວແຕ່ເຈົ້າຊິຄິດເຫັນວ່າ ເຊົາຍ້ອນແລ້ວກໍແມ່ນໆ ນັ້ນເນາະ. ແຕ່ເກົ່າຂ້ອຍກໍເອົາ 6 ບາດ 15 ລ້ານ. ແມ່ນຢູ່ແລ້ວ. ທຳມະດາມັນແປວ່າ 1,655,000 ເບິດເທົ່ານັ້ນ ຂາຍໃຫຍ່ອັນນີ້ນະ ມັນເຊົາ. ທີນີ້ມັນເຊົານະເນາະອ້າຍເນາະ. ມັນເຊົາ ຢ່າດອກ ບໍ່ເສຍດາຍດອກ. ຄົນມັນດີເປັນປົກກະຕິ ເງິນມັນຫາໄດ້. ໂອ້ຍ ຂ້ອຍຮັບວ່າ ຊິເວົ້າວ່າຮັບປະກັນແລ້ວ ບໍ່ທັນໄດ້ວ່າ ໃຫ້ເຈົ້າເອົາເມືອກິນລອງເບິ່ງສາກ່ອນ ເຈົ້າຈັ່ງເຫັນສັບພະຄຸນມັນດອກ. ເຈົ້າ ເຈົ້າກໍຊິວ່າ ໂອ້ ດີອີ່ຫຼີ ເຮົາໃໝ່ພໍ່ໝໍນີ້ ຊິວ່າໂລດແຫຼະ ຕາມຂ້ອຍເຄີຍປົວ. ເຈົ້າ ຊີ້ດອກ ບໍ່ແມ່ນວ່າອັນນັ້ນດອກ ເຫັນປົວຜ່ານມາຄືໃນເຊົ້ານີ້ ລາວວ່າ ໂອ້ຍ ຂ້ອຍເປັນອຳມະພາດແລ້ວພໍ່ໃຫຍ່ເອີຍ. ອັນເດ້ ອັນນັ້ນກະ ຂ້ອຍກໍຍັງອັດແມ່ນຢູ່ ອັນຄວາມເວົ້າລາວ ອັນຜູ້ເປັນ ຂີ້ຢາງນີ້ຕ້ອງເຈາະໄວ້ກ່ອນເດ້ເນາະ. ອັນກົກຢາງນະ ເຮົາຕ້ອງເຈາະໄວ້ກ່ອນຄືນໜຶ່ງແລ້ວມັນເຖິງຈະອອກ. ຄັນວ່າໄມ້ ຫຼືມັນມີພູມເກົ່າກໍ ໄມ້ທີ່ເຮົາບໍ່ເຄີຍເຈາະຈັກເທື່ອນັ້ນ ເຈາະມື້ເຊົ້າມື້ແລງໄປເອົາກໍໄດ້. ເອົາຕົວເກົ່າບໍ່ໄດ້ ບໍ່ໃສ່ ເອົາໄຟຈູດເນາະ. ແບບ ບໍ່ໄດ້ໄດ໋ ຈູດມັນກໍດຳແລ້ວ. ໃສມັນ ເອົາແບບເຈາະເອົາໃໝ່ໆ ເລີຍ ນ້ຳມັນອອກໃໝ່ນັ້ນ. ແມ່ນ ແບບເອົາຕົວໄມ້ຍາງ ຕົວເຂົາບໍ່ເຄີຍເຈາະ ມັນອອກນ້ຳໃສໄດ໋. ຂໍເຈາະນຳເຂົາ ມັນນ້ຳມັນໃສໆເນາະ. ເຈາະເອົານ້ຳມັນດອກ ເວົ້ານີ້ ຂ້ອຍຢາກເຮັດໃຫ້ໄມ້ນີ້. ມາເອົາວ່າແບບເປັນເນຍເປັນກ້ອນ ມາເອົາແບບນັ້ນ. ມື້ໃດລາວຊິໄປ ແບບເປັນກ້ອນມາເອົາວ່າ. ບໍ່ເອົາ ເອົາແຕ່ນ້ຳມັນເປັນໃສໆຫັ້ນເດ້. ເຈາະແລ້ວໄປແລ້ວ ອັນຕົວເປັນກ້ອນນະ ເອົາມາປະສົມມັນ ອັນນັ້ນນະ ຊິໄປເອົາເອງ ກໍແລ້ວແຕ່ ຍ່າງລາວນັ້ນໄດ້ ຕົວເປັນກ້ອນນະ ຕົວມັນໜຽວໆນັ້ນ ແລ້ວເອົາມາປົນຂະດອກຫັ້ນນະ. ທີ່ມັນອອກມັນເອງໃນອັນນັ້ນນະບໍ? ຮະ? ໂຕມັນອອກມັນເອງນະບໍ? ແປວ່າມັນອອກແຕ່ເກົ່າຫັ້ນນະ ມັນເປັນກ້ອນແລ້ວນັ້ນນະ. ມັນປະສົມກັບໄມ້ດອກບໍ່? ມີແບບນັ້ນນະ ມີເປັນກ້ອນ. ເອົ້າ ມີນັ້ນແຫຼະເນາະ. ແມ່ນ ຍັງ ແມ່ນ ມີ ເຈົ້າບໍ່ເຄີຍເຈາະຂີ້ຍາງບໍ່? ເຄີຍ ເຄີຍ ມີ ມີ ແມ່ ເຄີຍ ມັນກໍມີແຫຼະບໍ? ປະມານເດືອນກ່ອນນີ້ເອົາຖົງຢາງໜຶ່ງ ແຕ່ເບິດແລ້ວ ຂ້ອຍດັງໄຟຫັ້ນ ເກັບເອົາຫັ້ນ. ອັນນີ້ນະ ເອົາຕົວມັນໃສໆນັ້ນ ຊິມາໃຫ້ອັນປະສົມຢານີ້ໃຫ້ມັນກິນນີ້ ເທິງກິນເທິງທາໄດ້ໂຕນີ້ໄດ໋. ຫາກວ່າທາກະໃຫ້ມັນເຂົ້າຄັດຊະກ່ອນ. ກໍຊິຊ່ອຍລາວຢູ່ ແຕ່ກໍຊ່ອຍແບບນີ້ຫັ້ນແຫຼະ ເຫັນນ້ອງເພິ່ນແລ້ວກໍ ໃຫ້ມັນເຂົ້າປະມານຫວ່າງຊົ່ວໂມງ ທໍລະມານ ມັນໜຽວໄດ໋ໝໍນີ້ໄດ໋ ກໍໄປອາບນ້ຳສະບູຫຍັງ ສະບູຫຍັງ ສູອອກມັນກໍເບິດບາດນີ້. ອອກບໍ່? ແຕ່ມັນເຂົ້າ ອໍ ມັນກໍອອກແລ້ວບໍ່? ອອກຢູ່ບໍ່? ມັນໜຽວ. ແຕ່ຢາງອັນລີນນີ້ເດ້ ມັນແຮງໜຽວກວ່ານ້ຳມັນຢາງແລ້ວວະ ມັນກໍຍັງອອກເບິດ ຄາບຫຍັງ. ອັນນັ້ນມັນບໍ່ຕິດເສື້ອຜ້າບໍ່ພໍ່ໃຫຍ່? ໂອ້ຍ ອັນພວກນີ້ກໍຈັ່ງບໍ່ຈັກອີ່ຫຼີຫຼໍ ຕາຍແລ້ວ ຕິດໄດ້ຊຸ ອັນທາແລ້ວກໍປະມານຫວ່າງ 30 ນາທີ 40 ນາທີ ບໍ່ຜ້າຫົ່ມເທື່ອ. ອໍ ມີຢູ່ອ້າຍ ມີຢູ່. ບາດນີ້ເຮົາຊຸ ເຮົາລ້າງອອກແລ້ວຈັ່ງຫົ່ມເສື້ອຜ້ານະ. ປະມານເຫິງເຕີບບໍ່? ເອົາຫວ່າງຊົ່ວໂມງນະ ເຫິງພຽງ ມັນ ເຂົ້າ ຄັນວ່າຕິດບໍ່ ມັນກໍຕິດຢູ່ເນາະ ນ້ອຍໆຫັ້ນແຫຼະ ມັນກໍທຳມະດາ. ບໍ່ ເພິ່ນອາບນ້ຳກໍໄດ້ ຈັ່ງໃສ່ເສື້ອຜ້າໄດ້ອີກ. ເອົາ ສົມມຸດຢາກໃສ່ ລ້າງຊະກ່ອນ ເຮົາອາບນ້ຳອາບຫຍັງຊະກ່ອນເນາະ. ອັນນີ້ຜູ້ທາໃຫ້ໄດ໋ ບາດນີ້ລະ ເຮົາທາ ເຮົາອາບນ້ຳອາບໃນລະລົງມາ ຄືມັນມີນີ້ ໃຫ້ເຮັດເອົາ ບໍ່ມີກໍດີ ເຮັດເອົາອັນນີ້ນະ ແລ້ວເອົາໂຕຕຳໃສ່ກະດອກ ຕຽງແຫ້ງໆນີ້ ຕຽງຫ່າງໆມາຊີ້ນະ ຕັ້ງແຕ່ຫົວຮອດຕີນຈູດ ລົນນັ້ນ ເອົາອາຍໂຕນີ້ນະ ເອົາຜ້າຫົ່ມຫຼືຫຍັງມາອັດຄັກໆ. ໂອ້ຍ ຄັນຕາມຂ້ອຍເວົ້າ ອັນນັ້ນບໍ່ແມ່ນນັ້ນດອກ ຢ່າງເຫິງກໍບໍ່ເກີນອາທິດໜຶ່ງ. ແລະກໍເລີຍໃຫ້ອ້າຍເພິ່ນ ໄລ່ຜ່ານກະທັນ ແນວໃດແນວໃດກໍລົມຄຸຍກັບອາຈານໝໍເພິ່ນ. ຂ້ອຍຊິບອກໃຫ້ນັ້ນ ເລື່ອງຮາກໄມ້ຂ້ອຍນີ້ ຂ້ອຍປົວໄດ້ທຸກຢ່າງນະ ເລື່ອງຄົນເປັນນີ້ ຄືກັນກັບອັນ ຈົນມັນດັງອັນວ່າແປດເທື່ອ ແປດເທື່ອນີ້ແຫຼະ. ກໍແປດຢູ່ ຄັນເຮົາວ່າຊິຢາກອັນນັ້ນກັບຜູ້ຍິງຫັ້ນນະ ຫາກແຕ່ວ່າເຮົາທຳມະດານີ້ກໍເທື່ອໜຶ່ງກໍໄດ້ ຫາກບໍ່ໄດ້ຂາດໂລດແຫຼະ ມັນບໍ່ໄດ້ຂາດໂລດ. ມັນແບບທາດລົ້ມທາດຫຍັງກໍປົວໄດ້ເນາະ. ໄດ້ແລ້ວ ຖ້າລົ້ມ ມາເອົາໂລດແລ້ວນີ້. ແຕ່ວ່າອັນສອງຫໍ່ນັ້ນລ້ານ ສອງ 1,200,000 ທາດລົ້ມນີ້ນັ້ນ ສອງຫໍ່ນັ້ນ ປັດປິດຖິ້ມບໍ່? ມາໂກຍ ມາໂລດແລ້ວຫັ້ນເດ້ ຊິຝາກໄປໃຫ້ເຂົາສອງຫໍ່ຢູ່ວຽງຈັນນັ້ນ 1,200,000 ລະ ຈັກມື້ໃດລະ ວ່າບາງເທື່ອກໍມື້ອື່ນ ລາວຝາກເງິນມາແລ້ວເດ້ ຝາກເງິນມາກ່ອນແຫຼະ. ບໍ່ຍາກດອກອັນນີ້. ບໍ່ຕຸ ທີ່ວ່າເອົານ້ຳຢາງນັ້ນມາປຶບ ເອົາມາປົງຂາຍເລີຍບໍ່ ຫຼືວ່າຍັງກ່ອນ? ເອົາໂຕນັ້ນໄປກິນເບິ່ງກ່ອນ. ເອົາໂຕອັນ 600,000 ນະມາພ້ອມ ມາຕັ້ງຂາຍ ມັນມາປົງ ມາຕັ້ງຂາຍ ນ້ອຍ ຂາຍຊັດຈະ ບາດນີ້ມັນເຊົາມັນດີແລ້ວກໍ 1,655,000 ແລ້ວ ແລ້ວ ຄັນວ່າຄືເຫັນນະກໍແລ້ວແຕ່ ວ່າ ໂອ້ຍ ຜົວເຊົາເປົ່າດີຍ້ອນລາວແຫຼະ ຊິວ່າ ຄືກັນກັບອັນຢູ່ວຽງຈັນ ລາວຜູ້ເປັນກີ້ນີ້ ແຫຼະ ໃຈເນາະ ແມ່ນເນາະ ອ້າຍເນາະ. 2 ລ້ານປາຍ ເອົານຳລາວນີ້ ດອກໄມ້ຫົກຫໍ່ເນາະ ບາດນີ້ລາວເອົາເງິນຝາກມາໃຫ້ແລ້ວ ບາດນີ້ມັນດີແລ້ວ ລາວຍັງຝາກເອົາໄມ້ຄືນມາໃຫ້ຂາຍອີກເດ. ຂ້ອຍກໍຊິມາອັນໃຫ້ລູກເຈົ້ານີ້ແຫຼະ ໂຕນີ້ນະ ອັນນີ້ຢູ່ໃນເຮືອນຫັ້ນກໍຍັງຢູ່ສອງຫໍ່. ເອົາມາເບິ່ງບໍ່ໄດ້ພໍ່ໃຫຍ່ ເອົາມາເບິ່ງເນາະ ໄດ້ຢູ່ບໍ່? ຕົກລົງແລ້ວນັ້ນ ຊິເອົາໃຫ້ສອງຫໍ່ນີ້ມາ ເອົາລົງມາດູ ເອົາລົງມາດູພໍ່ໃຫຍ່. ບໍ່ຍາກດອກ. ຄັນລາວພ້ອມນັ້ນ ລາວກໍບອກທາງພຸ້ນກໍໄດ້ ເພາະວ່າດຽວຊິໄດ້ອັນນັ້ນ ນ້ຳຢາງໃຫ້ ໂຕນີ້ນະຕົ້ມກິນ ນ້ຳຢາງໃຫ້ ຄັນວ່າພ້ອມມື້ໃດຫັ້ນນະ. ຊ່ວງນີ້ຍັງບໍ່ໄດ້ເງິນເດືອນ ຍັງບໍ່ມີເງິນ ເວົ້າຕົງໂລດ. ຄັນມີເງິນມື້ໃດເຮົາກໍນັ້ນຊິມາປຶກສາໄວ້ ມາລົມໄວ້ກ່ອນ. ແມ່ນໆ ມາລົມໄວ້ກໍບໍ່ເປັນຫຍັງ ຮູ້ຈັກທາງມາແລ້ວໜ້າສະບາຍ. ແລ້ວກໍໂທມາເບີນີ້ແຫຼະ ເບີອັນ 535 ນີ້ ເບີຂ້ອຍນະ. ຍາກລະມາກໍຢາກຊິມານຳຢູ່ ຮູ້ຈັກກັນແລ້ວ ບາດນີ້ຮູ້ຈັກເຮືອນຈັກນາແລ້ວ. ກໍຊິພາລາວເມືອນີ້ ເມືອທາງນີ້ອີກ ໃຫ້ລາວເບິ່ງທຸກທາງຫັ້ນນະ. ເມືອທາງນີ້ແຫຼະ ໜ້າຝົນມັນບໍ່ແນ່ນອນເດ້ເນາະ. ໂອ້ຍ ບາງເທື່ອທາງນີ້ຍາກ ລອງທາງນີ້ອີກຫັ້ນນະ ກໍເລີຍຈະພາເມືອທາງນີ້. ມາທາງນີ້ ເມືອທາງນັ້ນບໍ່ໄດ້ ເມືອທາງເກົ່າລາວມາ. ນ້ຳຖ້ວມເບິດ ຍາມຝົນມາ ຖ້ວມແລ້ວ ບ່ອນຫ້ວຍເນາະ. ເລິກເຕີບໄດ໋ ພຽງງາມຂາ ຈົນພີ້ເດ້ ນ້ຳນັ້ນ ຈົນຈະຮອດອັນ